ສະບາຍດີເອັຟຊີກັບລູກຄ້າໝົດທຸກຄົນ. ມື້ນີ້ທາງຮ້ານເຮົາມາເທັກກຸ່ມໃຫ້ລູກຄ້າຄົນໜຶ່ງທາງວຽງເນາະ. ລາວສັ່ງມາຈະເປັນລຸ້ນຕາກຕິໂກ້ນີ້ເນາະ ຂອງໄຊງ່ອນ. ຕົວນີ້ ຊຸດຍິງຈະເປັນຕາກຕິໂກ້ເນາະ. ກ້ອງຈະເປັນກ້ອງເວດຮັນເຕີ. ຖັງຈະເປັນຖັງຄາບອນ, ເບົາຈະເປັນເບົາກາລິແກັດເນາະ, ລາວຈະເປັນລາວທີເຄ 12 ກຽວ, ຍາວ 53 ຊັງຕີເນາະ. ງາມໆແບບນີ້ເລີຍ. ທ້າຍນີ້ພັກໄດ້ເນາະ. ຈຸດແດງໆນີ້ແມ່ນຕົວລັອກໄກເດີ້ ຫຼືວ່າເຊັດໄກເນາະ. ເບື້ອງນີ້ຈະເປັນເບື້ອງສາກເບື້ອງໃສ່ເນາະ. ເບື້ອງນີ້ເປັນເບື້ອງຂວາເນາະ ເບື້ອງຂວາ. ຍິງລູກເບີ 2 ນີ້ເດີ້ 5.52 ລູກຂອງໂຮງງານເນາະ. ຍິງໄລຍະ 40 ແມັດໃຫ້ລູກຄ້າເນາະ. ງາມໆແບບນີ້ເລີຍເນາະ. ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາໄດ້ເນາະ. ຕົວນີ້ຈະເປັນກ້ອງ 4-16x44 ເດີ້ ກ້ອງເວດຮັນເຕີເນາະ. ມີໄມ້ຈ້ຳເຄິ່ງກາງ. ງາມໆແບບນີ້ເລີຍເນາະ. ພາລູກຄ້າໄປເບິ່ງກຸ່ມເນາະ. ເຮົາເທັກລົງມາເນາະ ລົງມານີ້ເລີຍເນາະ. ເຂົ້າໄດ້ສ່ຳນີ້ເລີຍເນາະ. ຕົວນີ້ແມ່ນເຮົາປັບເນາະ ຢູ່ໄລຍະ 40 ແມັດນະ. ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ. ເຄື່ອງເຮົາຍັງມີອີກສອງຊຸດເນາະ.